ມາພີ້ ມາທາງນີ້ ມັນຊິໄປໃສລູກແຫທາງລຸ່ມນີ້ກໍດີນີ້. ມັນແກວ່ງແກ່ຂີ້ດິນໄປລະ ມັນກໍແລ່ນເຂົ້ານີ້ເບິດແຫຼະ ເຮັດຍົມແມ່ນຈັກໜ່ອຍ. ໂອ້ຍ ແມ່ນແລ້ວແມ່. ນັ້ນພີ່ສັງ ຂອງໂທນີ້ ຍັງໃໝ່ໆເນາະ ພໍ່ໃຫຍ່ຊື້ມາເນາະ ພໍ່ໃຫຍ່ເນາະ. ເອົາ ກໍໃໝ່ໆແລ້ວຊື້ ໃໝ່ໆເດ້ພໍ່ແມ່ພີ່ນ້ອງເອີຍ. ຫາການປູອັນໃສ່ດິນນັ້ນ ຈັກແມັດພໍ່ໃຫຍ່ນີ້? 5 ແມັດ ຜູ້ບໍ່ຈັກນີ້. 6 ຄູນ 4 ຄືວ່າໃຊ່ 6 ຄູນ 5 ບໍ່? ເທົ່າໃດ? ໂອ້ 6 ຄູນ 5 ແມັດ 5 ຄູນ 6 6 ຄູນ 5 ພຸ້ນ ບັກໃຫຍ່. ສ່ຳຕີເຂົ້າໄດ້ເນາະ ພໍ່ໃຫຍ່ເນາະ ນີ້ເນາະ. ເຮັດແນວບັງຕີເຂົ້າເນາະ ມາປູອັນ ເຂົາເອົາເຂົ້າເຂົ້າມາແລ້ວປູໃນນີ້ແຫຼະ ປູໃນລານນັ້ນເນາະ ໃນຫັ້ນນະ ບໍ່ໄດ້ແມ່ນຊິຕີໃສ່ ຕີນັ້ນເຮັດລານ. ເອົາແຕ່ກີ້ ດຽວນີ້ມັນບໍ່ມີລານແຫຼະ. ໂອ້ ເຂົາບໍ່ມີລານຄູ່ມື້ນີ້. ມັນຫຼາຍອັນ ແບບຮູບຮ່າງໃດຄູ່ມື້ນີ້ໃດ ບໍ່ມີລານກໍບໍ່ມີເຟືອງອີກ ເອົາໄປເອົາມານະ. ເອົາ ພໍ່ໃຫຍ່ກໍທັນໄດ້ກິນເຂົ້າຊ້ຳບໍ່ຊະພໍ່ໃຫຍ່? ບໍ່ໄດ້ ບໍ່ທັນໄດ້ກິນ. ຍັງບໍ່ຢາກບໍ່ຊະພໍ່ໃຫຍ່ ຫຼືວ່າຈັ່ງໃດນີ້? ຍັງ ຈັກໜ່ອຍ. ເອີ ຈັກໜ່ອຍເນາະ. ໂອ້ຍ ກໍເປັນໄຂ້ຄືດຽວນະນີ້ກໍ. ອໍ ອັນນີ້ອີກ ໄດ້ເດ້ບາດ ເນາະ ຄົນອັນໂທມາແຕ່ພຸ້ນ ແຕ່ທ່າແຂກ. ເອີ ບໍ່ພໍ່ໃຫຍ່ ເປັນສາວຫຼ້ານ້ອຍ ເພິ່ນຢາກໃຫ້ໄປຫຼິ້ນນຳບໍ່ ແນວນັ້ນບໍ່ພໍ່ໃຫຍ່ ຫຼືວ່າຈັ່ງໃດ? ເພິ່ນເວົ້າວ່າ ເວົ້ານຳສາວນີ້ແຫຼະ ສາວນີ້ແຫຼະເວົ້າ ຂ້ອຍກໍບໍ່ຈັກວ່າສາວຫຼ້ານ້ອຍມາດອກ. ເອີ ເອີ ແຫຼະ ສາວຫຼ້ານ້ອຍ ອັນສາວນີ້ເວົ້າວ່າ ດຽວຊິຕັ້ງ ເອົາແລ້ວ ຕັ້ງກ້ອງ ຕູ້ເອີຍ ວ່າຊັ້ນ ອັນສາວຫຼ້ານ້ອຍວ່າຊິເຂົ້າໄປຫຼິ້ນນຳເຈົ້າວ່າຊັ້ນ. ໂອ້ ເອົ້າ ເຮັດໃດຈະວ່າໄປ ຄືວ່າຢ່າງນີ້ວ່າລາວອັນ ເອົາຜົວແລ້ວຢູ່ຮ້ອຍເອັດວ່າ. ບໍ່ໄດ້ເອົາດອກ ຜິດຫວັງແລ້ວກັບຜູ້ບ່າວນັ້ນວ່າ. ໂອ້ ຜູ້ບ່າວນັ້ນມີຜູ້ສາວແລ້ວ ແຕ່ກີ້ກໍວ່າຊິເອົາແຫຼະວ່າຊັ້ນນະ. ເອີ ຜິດຫວັງແລ້ວເນາະພໍ່ໃຫຍ່ເນາະ. ແລະລາວວ່າມາແລ້ວ ຖາມຂ່າວເຈົ້າວ່າຕູ້ພາຍຕູ້ກ້ອນຍັງບໍ່ໄດ້ເອົາເມຍບໍ່? ບໍ່ແລ້ວວ່າຊັ້ນ. ເອີ ເອີ ຊິໄປເອົາຕູ້ກ້ອນນີ້ແຫຼະວ່າຊັ້ນ. ໂອ້ ຢ່າວ່າ ອັນຊູເວົ້າ. ໂອ້ ເອີ ຊູເວົ້າອັນໃຫ້ອັນນັ້ນຫຼາຍວ່າ ໃຫ້ກຳລັງໃຈກັນຫຼາຍເນາະພໍ່ໃຫຍ່ເນາະ. ເອີ ຄັນວ່າຢາກໄດ້ນັ້ນ ໂອ້ຍ ຂ້ອຍຢາກໄດ້ແຕ່ຄາວນັ້ນ ລາວກໍຊ່ຳກັນກັບອັນຊາວຊັນນັ້ນແຫຼ້ວ. ເອີ ຟັງກ່ອນລາວວ່າ. ເອີ ຟັງໄປມັນ ເອີ ມັນບໍ່ຄືຟັງລຳ ບໍ່ຄືຟັງເພງໃດ ເນາະ. ເອີ ມັນບໍ່ໄດ້ມ່ວນເດ້ເນາະພໍ່ໃຫຍ່ເນາະ. ມັນມ່ວນໄດ໋ ຄັນຟັງລຳຟັງເພງ ຟັງທ່ຽວກັນນີ້ ມັນຄິດຢູ່ເດ້ເນາະພໍ່ໃຫຍ່ເນາະ. ມັນກໍຄືກັນກັບອັນຕາເວັນຈະຕົກແລ້ວມັນເຖົ້າຊ່ຳນີ້ນະ ເພິ່ນບອກ. ເອີ ຄ່ຳເຂົ້າ ຄ່ຳເຂົ້າແລ້ວ ອັນນີ້ກໍຄ່ອຍໄປ ຄ່ອຍໄປແລ້ວ. ເອີ ຈັກໜ່ອຍກໍບໍ່ເປັນຫຍັງໃຫ້ແລ້ວແມ່ນບໍ່? ແມ່ນແລ້ວ ຊິເອົາກັນອັນຍາມຕາຍ ເວົ້າຄວາມອັນນັ້ນ ເອົາໄປພຽງຕາຍແລ້ວ ຊິຕາຍແລ້ວ ຊິເອົາເມຍ ບໍ່ເອົາໄດ້ນີ້ ເອົາແຕ່ພວກມັນຍັງເປັນໂຕຄົນນີ້ໄດ໋ ຍັງຫັນຍັງແຮງຢູ່ໄດ໋ ເຮັດຫຍັງກໍໄດ້. ໂອ້ຍ ຈັກຊີ້ດອກ ເຫັນບໍ່ຫຼາຍແລ້ວ ເຂົາລົງຄລິບ ເຫັນອັນເຖົ້ານັ້ນຢູ່ອັນອຸບົນນີ້ ເຖົ້າຈະນະນັ້ນ ເຖົ້າແລ້ວລາວວ່າ ອາຍຸ 80 ປາຍແລ້ວ. ໂອ້ ຍັງກິນດອງ ໂອ້ ກັບເມຍນັ້ນ. ໂອ້ ລາວເອງໄດ້ຢາກກິນ ເມຍໃຫ້ເດັກນ້ອຍບໍ່ພໍ່ໃຫຍ່? ນີ້ເຫັນຢູ່ນີ້ ເມຍຍັງນ້ອຍບໍ່ພໍ່ໃຫຍ່ບໍ່? ເອົາໃໝ່ບໍ່? ບໍ່ ເມຍກໍຫຼຸດລື່ນກັນເລັກນ້ອຍແຫຼະ ເມຍນັ້ນໜຸ່ມກວ່າແດ່ຈັກໜ້ອຍ ລາວນັ້ນ ຫາກແຕ່ວ່າເຂົາມັນຄົນນັ້ນ ອັນນັ້ນເນາະ ຄົນມີ ໃຊ່ບໍ່ແຫຼະ ຄົນມີ ຢູ່ໃນເມືອງໃນນາ ເຂົາກໍມີອັນນັ້ນແດ່ ເຂົາກໍສະໜຸກແດ່ ກໍເຖົ້າແລ້ວ ອາຍຸ 70-80 ກໍຍັງຄືໜຸ່ມຢູ່ ເຮົານີ້ກໍຮອດ 70-80 ແລ້ວ ໂຍ ມັນຍ່າງບໍ່ຢາກເປັນແລ້ວ. ແມ່ນແລ້ວພໍ່ໃຫຍ່ ຊິເວົ້ານຳຫຍັງ ແຕ່ຂະໜາດຂ້ອຍອັນ 50 ປາຍນີ້ກໍຍັງພໍແຮງແລ້ວ ນັ້ນຫຍັງ ໂຊມແລ້ວໂຕມັນ ຄົນພໍ່ໄຮ່ຊາວນາເນາະ. ຫວ່າງໃດນີ້ ໂຕພໍ່ໃຫຍ່ໂທນະ ໄປຫາສາວຫຼ້ານ້ອຍ ບໍ່ເຫັນເດ້ພໍ່ໃຫຍ່ ບໍ່ເຫັນຢູ່ເຮືອນ. ລາວຊິໄປໃສກໍ ຍັງເຫັນເຊົ້ານີ້ເວົ້າແລ້ວ ລາວໄປຕໍ່ບັດອີກວ່າຊັ້ນໃດ໋. ເອີ ຢ່າວ່າໄປຕໍ່ບັດ ຕໍ່ບັດ ລາວຊິໄປອີກ ລາວບໍ່ໄດ້ມາຢູ່ເລີຍເດ້ ລາວມາຊົ່ວຄາວຊື່ໆໄດ໋ລາວວ່າ. ໂອ້ ມາຕໍ່ບັດໄດ໋ ມາສອງສາມມື້ແລ້ວກໍໄປແລ້ວ. ໂອ້ ເພາະວ່າລາວຊິເອົາອັນຜົວຄົນໄທນະ ບໍ່ໄດ້ເອົາລາວວ່າ ບໍ່ໄດ້ເອົາດອກ ຜິດຫວັງແລ້ວ. ໝໍນັ້ນມີຜູ້ສາວຢູ່ແລ້ວ ລາວກໍເລີກກັນໄປຊື່ໆນີ້ແຫຼະ. ເຊົ້ານີ້ແຫຼະວ່າ ເຊົ້ານີ້ກໍໂທມາ ວານນີ້ແຫຼະລາວໂທມາ. ເອີ ມີຜົວແລ້ວເນາະ ພໍ່ໃຫຍ່ເນາະ ຜູ້ນີ້ເນາະ. ລາວເນັ້ນຂໍ້ຄວາມມາ ລາວເຮັດຫຍັງຕູ້ກ້ອນ ລາວວ່າ. ເອີ ແມ່ນໃຜເນາະນີ້ວ່າ ຄືວ່າຮູ້ຈັກ ຕົວນີ້ເນາະ ຂອງແນວອັນຕົວເອງ ແບບໃຜກໍຫຼາຍຄົນຮູ້ຈັກ ໃຜກໍຮູ້ ຄົນເບິ່ງເປັນແສນເປັນລ້ານ ໃຜກໍຮູ້ຈັກນະ ທົ່ວເບິດໄທ ທົ່ວເບິດລາວ ບາດນີ້ລະ ຕົວເອງເລີຍວ່າ ໂທຄືນບາດນີ້ ໂທຫາລາວ ລາວກໍເວົ້າດີຄັກຢູ່ດອກ ຂ້ອຍນະໄປຂາຍອັນຂອງກິນຢູ່ອັນນັ້ນ ລາວຮ້ານນັ້ນ ຮ້ານຫຍິບແຊວ ຮ້ານຕັດຫຍິບ ລາວ ໂອ້ ປາໂທ້ ຄົນຫຼາຍລາວວ່າ ບ່ອນຕັດຫຍິບນັ້ນ ຫວ່າງ 200 ພຸ້ນແຫຼະລາວວ່າ ເອົ້າ ຕັດຫຍິບຢູ່ໃດ ຢູ່ວຽງບໍ່? ຢູ່ວຽງນັ້ນແຫຼະ ຫາກແຕ່ວ່າຄັນວ່າ ຄັນເຂົາເຈົ້າບໍ່ສັດຊື່ນັ້ນ ເຄື່ອງນີ້ປານນັ້ນກໍຍັງເຫ່ຍໄດ້ລາວວ່າ ປີ້ງໄກ່ ປີ້ງປາ ປີ້ງອັນນັ້ນ ຂອງລາວໄປຂາຍຂອງກິນນະ ເຂົາຈັບເອົານີ້ບໍ່ພໍ່ໃຫຍ່? ເອົ້າ ຫຼືວ່າມັນ ມັນຫຼາຍຄົນຮຸມມາເນາະ ຄົນ 100 200 ຫາກບໍ່ແມ່ນແຕ່ຜູ້ດຽວດອກ ລາວວ່າ ຫຼາຍຄົນຂາຍຢູ່ລາວວ່າ ຫາກບັດຖາມໝູ່ກໍເສຍຄືກັນລາວວ່າ ກໍຈັກໃຜແລ້ວເອົາ ມັນບໍ່ເຫັນລາວວ່າ ເພິ່ນຈັບໂຕຈັບຜູ້ ເພິ່ນເອົາໂຕເອົາ ລາງຄົນກໍເອົາອອກໄປແລ້ວກໍເອົາເງິນຍ່າງເຂົ້າມາໃຫ້ນຳຫຼັງອີກກໍມີລາວວ່າ ກໍຈັກຊິເຮັດແນວໃດລາວວ່າ ຂອງແນວວ່າບໍ່ເຫັນເຂົາເອົາລາວວ່າ ຄັນເຫັນເຂົາເອົາກໍຊິເວົ້າແຫຼະ ອັນນີ້ລະບໍ່ເຫັນແລ້ວ ຈຳເປັນແລ້ວລາວວ່າ ເຫ່ຍກໍເຫ່ຍ ເສຍກໍເສຍແລ້ວລາວວ່າ ລາວເວົ້ານະ ມີໄດ້ມີເສຍເນາະພໍ່ໃຫຍ່ເນາະ ເອົາແລ້ວ ທຳມະດາແລ້ວ ເວົ້າຂອງຊື້ຂອງຂາຍນີ້ມັນ ຜູ້ມັນລັກ ຜູ້ນັ້ນບັດເອົາໄປໂລດກໍມີ ເຮັດແນວໃດກໍຫຼາຍໆຢູ່ດອກ ເລື່ອງອັນນີ້ລັກເນາະ ລັກເລັກ ອັນນີ້ເພິ່ນວ່າລັກເລັກຂະໂມຍນ້ອຍ ແມ່ນແລ້ວພໍ່ໃຫຍ່ ຂະໂມຍອັນນີ້ນະ ລັກຢູ່ລັກກິນ ແນວນີ້ແຫຼະ ຈັ່ງວ່າເຮັດແນວໃດ ເວົ້າອັນນັ້ນກໍວ່າຊິເຂົ້າມາ ຊິແມ່ນຕອນບ່າຍພຸ້ນເລີຍໄດ໋ ຜູ້ໃດພໍ່ໃຫຍ່ຊິເຂົ້າມາ? ບ່າວເຈີດ ເພິ່ນວ່າຊິມາ ເພິ່ນຍັງອັນເຂົ້າບານປະຕູໃຫ້ເຂົາຕອນເຊົ້ານີ້ນະ ແມ່ນເລີກງານນັ້ນຕອນທ່ຽງນີ້ແຫຼະຊິມາ ມັນກໍກາຍຍາມມາແລ້ວ 2 ໂມງປາຍແລ້ວ ກິນແກງໜໍ່ໄມ້ອັນນັ້ນແລ້ວ ຂ້ອຍກໍດີ ແຕ່ວານນີ້ ແກງໜໍ່ໄມ້ວານນີ້ ແກງກິນເອງເນາະພໍ່ໃຫຍ່ເນາະ ມັນກິນແລ້ວກໍຢາກລົງເອົາປາແລ້ວກໍມາກິນກັບອັນແກງໜໍ່ໄມ້ຫັ້ນແຫຼະ ຍັງຢູ່ໄດ໋ແກງໜໍ່ໄມ້ນະ ຂອງມັນບໍ່ແມ່ນມັນໜ້ອຍປານໃດ ແກງໃສ່ໝາກບວບ ໝາກບວບໜ່ວຍບັກໃຫຍ່ ຫວານຈ່ວຍໆເນາະພໍ່ໃຫຍ່ເນາະ ໝາກບວບກັບໜໍ່ໄມ້ສ່ຳກັນນະ ຫວານ ແກງໃສ່ໝາກບວບຫວານຈ່ວຍໆແລ້ວພໍ່ແມ່ພີ່ນ້ອງເອີຍ ຫວານຄັກປານຫຍັງແຫຼະ ຍັງຢູ່ສອງໜ່ວຍຫັ້ນ ເອົາແພງມ້ຽນບັດນັ້ນ ຄັນໄດ້ປາໄດ້ຫຍັງຂຶ້ນມາແລ້ວຊິແກງໃສ່ ມາຮ້ານອ້າຍໂທນ ມາຕັດຜົມກໍເລີຍໂທຫາພໍ່ໃຫຍ່ ກໍເລີຍເຂົ້າມາແວ່ເລີຍ ເຫັນພໍ່ໃຫຍ່ວ່າຢາກໄດ້ບັດ ກໍເລີຍເອົາເຂົ້າມາສົ່ງໃຫ້ ແຕ່ກີ້ວ່າຊິໄປເອົາຕໍໄມ້ອັນຂະຍຸງແຫຼະຢູ່ພຸ້ນ ຢູ່ບ້ານນັ້ນພຸ້ນ ທຳພະພຸ້ນ ບັດຜູ້ເຈົ້າເຮືອນນັ້ນ ບ່ອນໄມ້ນະ ບັດບໍ່ໄດ້ຢູ່ ຊິໄປບຸນບ້ານທົ່ງບ້ານນາພຸ້ນ ບໍ່ໄປຊ້ຳແລ້ວວ່າ ຜູ້ເຈົ້າ ຮະ ບຸນຜ້າປ່າ ບຸນອັນໃດ ບຸນຜ້າປ່າບໍ່? ຊາວຈັນກໍໄປໃນນັ້ນແຫຼະ ອັນໄປ ເຂົາມາທອດບໍ່ ຫຼືວ່າ ເຂົາຊາວຈັນໄປທອດ ວັດບ້ານຊາວຈັນ ບ້ານຊຸມຊາວຈັນນີ້ ໂອ້ ຊິແມ່ນແລ້ວຊັ້ນ ໄດ້ຍິນຊາວນະ ຄຳຊາວສັນຊາວລະນ້ອຍຢາກມາກິນປານີ້ ເຂົາໄອ້ໂທນຊິມານີ້ ພ້ອມມື້ໃດພໍ່ໃຫຍ່ ພ້ອມຢູ່ບໍ່? ແລ້ວແຕ່ເດີ ເນາະ ມາກ້ອຍເນາະພໍ່ໃຫຍ່ເນາະ ຄັນວ່າມື້ໃດຊິມາແລ້ວກໍໂທບອກຂ້ອຍ ຊື້ຜັກບົວຫົວຫອມເນາະພໍ່ໃຫຍ່ເນາະ ໝາກນາວເພິ່ນມີແລ້ວນີ້ ແລ້ວແຕ່ນະ ຫາກຕາມໃຈມັກນີ້ເຊີ ບໍ່ແພ້ໝາກກອກໄດ໋ມັນ ແມ່ນບໍ່ພໍ່ໃຫຍ່? ອັນກ້ອຍປານີ້ໄດ໋ ເພາະມັນເປັນ ມັນຜາດ ມັນຜາດແລ້ວເຮົາໃສ່ມັນສະບັ້ນເຂົ້າໂລດໄດ໋ ໝໍນີ້ບໍ່ຄາວບໍ່ຫຍັງ ໝໍໝາກກອກນີ້ ບ່າວສີລັດກໍເຮັດເປັນເດ້ກ້ອຍເນາະ ກໍເປັນນັ້ນແຫຼ້ວ ອັນໝາກກອກກໍບໍ່ໄດ້ອຶດພຸ້ນ ກົກນັ້ນກໍບັກຫຼາຍໆ ກົກນີ້ກໍບັກຫຼາຍໆ ນີ້ຂ້ອຍເກັບເຊົ້ານີ້ ງົວກິນ ປ່ອຍງົວອອກໄປແລ້ວແລ່ນໂລດ ງົວແລ່ນໄປຈາກກົກກອກພຸ້ນ ມັນກິນໝາກກອກຫັ້ນ ວ່າຢາກໃຫ້ພໍ່ໃຫຍ່ໄປແປງຊົງຜົມນຳເພິ່ນຢູ່ ນຳໄອ້ໂທນ ຫາກໍເປີດຮ້ານມື້ນີ້ເພິ່ນນະ ເພິ່ນໄປໃສເນາະ? ເພິ່ນຫາກໍເປີດຮ້ານມື້ນີ້ ອັນນັ້ນແຫຼະຈັ່ງວ່າ ແຕ່ເກົ່າໄປລຳເດ້ ໄປລຳຢູ່ບ້ານທາດໂພນພຸ້ນ ໄປລຳ ເອົ້າ ມື້ນັ້ນນັ້ນ ບຸນນຳບ້ານຫ້ວຍເມົານີ້ແຫຼະ ບຸນເຮືອນຫຼານນີ້ວ່າ ໄດ້ຍິນເຂົາເວົ້າກັນມາຍົມມາຍິມໃນບ້ານເຂົາແລ້ວວ່າ ເຂົາຊິເອົາໝໍລຳເລື່ອງມາ ເອົາມາແຕ່ອຸບົນພຸ້ນວ່າ ຄ່ຳມາໂຕກໍໂທໃສ່ຜູ້ສາວຢູ່ຫັ້ນ ໂທໃສ່ຜູ້ນີ້ ເຂົາກໍໃຫ້ໄປເອົາແຫຼະ ບັດຄ່ຳໜ້ອຍໜຶ່ງໄປວ່າ ມາບໍ່ໄດ້ຊ້ຳວ່າ ມັນບໍ່ມີໃບອັນຜ່ານແດນ ຫຼືບໍ່ໄດ້ມາເອົາ ໂທບອກເຂົາບໍ່ໄດ້ໄປເອົາເດີວ່າ ບັດນີ້ນະ ເປັນອັນໃດເຂົາເອົາ ເຂົາມາບໍ່ໄດ້ວ່າ ໜັງສືຜ່ານແດນບໍ່ມີ ເຂົາວ່າ ຢ່າດອກ ແນວນັ້ນເນາະ ພໍ່ໃຫຍ່ເນາະ. ຈັກໂມງແລ້ວນີ້? 2 ໂມງ ໄວນະພໍ່ໃຫຍ່ເນາະ. ບັດຈະຄ່ຳແລ້ວ ຄ່ຳວັບໆ ວັບໆ ບາດດຽວ. ເອົ້າ ຍາມນີ້ນັ້ນ ແຈ້ງໄວ ຄ່ຳໄວ. ຄັນຍາມໜາວນັ້ນ ນານແຈ້ງ ນານຄ່ຳ ແນວນີ້ໃດ໋. ຈັກໜ່ອຍນີ້ ຮອດຍາມອັນ ເດືອນອັນ 8 ເດືອນ 7 ເດືອນ 8 ນີ້ ຍາມເຮັດວຽກນີ້ນະ ໂອ້ຍ ທຳມະຊາດມັນຄ່ຳໄວ. ພໍຢາກດຶງຕາເວັນຂຶ້ນ ອັນເຮັດວຽກບໍ່ທັນແລ້ວນະ ມັນຄ່ຳແລ້ວນັ້ນ. ແມ່ນແຫຼະ ວ່າຊັ້ນໄດ໋ ເລື່ອງອັນເຮັດ ເລື່ອງວຽກ ເລື່ອງຍາມເຮັດນີ້. ບາງເທື່ອກໍ 5 ໂມງ 6 ໂມງ ຍາມນີ້ນັ້ນ ຍັງແດດ ຍາມນີ້ນານຄ່ຳ. ນານຄ່ຳນານແຈ້ງ 6 ໂມງຍັງບໍ່ທັນໄດ້ແຈ້ງໄດ້ດຽວນີ້ໃດ໋. ແມ່ນແລ້ວ ດຽວນີ້ຄູ່ມື້ນີ້ ອັນນີ້ຄືກັນນີ້ 5 ໂມງ 5 ໂມງ 4 ໂມງ 5 ໂມງນີ້ຍັງບໍ່ໄດ້ຄ່ຳ ຍັງແດດ ເຫັນແດດຢູ່. ຈັກໜ່ອຍນີ້ ໂອ້ຍ 5 ໂມງ 4 ໂມງ 5 ໂມງແລ້ວ ຊິເປັນຕົກແລ້ວ ຍາມເຮົາເຮັດວຽກອັນໃດ. ເດືອນ 7 ເດືອນ 8 ນັ້ນ ດຽວນີ້ເພິ່ນວ່າຕາເວັນຫຼີກຕໍ່ເຟືອງ ຕາມໂບລານຜູ້ເຖົ້າແກ່ເພິ່ນເວົ້ານັ້ນ. ມັນຫຼີກຕໍ່ເຟືອງ ຕາເວັນນະ ມັນຢ້ານທັງທ້ອງມັນ ວ່າຊັ້ນ ໄດ້ຍິນເພິ່ນເວົ້ານະ. ຫຼີກຕໍ່ເຟືອງ ຕາເວັນຫຼີກຕໍ່ເຟືອງເນາະ. ຢ້ານທັງທ້ອງເນາະພໍ່ໃຫຍ່. ນັ້ນແຫຼະ ຈັ່ງວ່ານັ້ນ. ອໍ ຕົວພໍ່ໃຫຍ່ຊິເຮັດສ້າງຕໍ່ເນາະ ບັດນີ້ເນາະ.